ນອນແລ້ວກໍຕາຍເລີຍ. ໄປສະບາຍຢູ່. ພໍ່ເຖົ້າ ເຫັນກໍໄດ້. ບໍ່ ເອົາມານີ້ມາ ກູເຫັນມັນໄປສະບາຍຢູ່. ບໍ່ ກູຢາກ ກູຕັດຢູ່ຄືວ່າ ລາວເຮັດແບບຕົວເອງນະ. ເຂົາເຈົ້າຍ່າງລົງເລີຍກີ້ນີ້. ຢ່າຖາມ ມາແມ່ ເປັນຫຍັງ? ກ້ອງມັນປ່ຽນໄປປ່ຽນມາ. ກູຢາກນອນເດ້. ເພິ່ນເດ້ ເຂົາແກ່ແລ້ວ ປ້າເຊືອກເຂົາປູກ. ກ່ອນ ແປັບໜຶ່ງພໍ່ ເບິ່ງກ່ອນ. ອັນນີ້ເປັນສະພາບຄອບຄົວເຮືອນຊານຂອງເອື້ອຍດີເນາະພີ່ນ້ອງ. ຜ້າຫົ່ມກໍບໍ່ມີພີ່ນ້ອງ. ຜ້າຫົ່ມກໍບໍ່ມີ. ຜ້າສາດກໍບໍ່ມີ ເສື້ອກໍບໍ່ມີ. ນອນແບບນີ້ເລີຍບໍ່ນີ້? ນອນແບບນີ້ແລ້ວ. ມັນບໍ່ມີເດ້. ອັນນີ້ກໍເຄື່ອງເດັກນ້ອຍລູກມັນຫັ້ນແຫຼະ ອັນນີ້. ຝາເຮືອນກໍຄືພໍ່ແມ່ພີ່ນ້ອງເຫັນເນາະ ຝາເຮືອນນີ້ເພິ່ນກໍໃຊ້ຜ້າອັນນີ້ບັງ ແລ້ວກໍສັງກະສີ. ຜູ້ນີ້ເວົ້າໄດ້ບໍ່? ເວົ້າໄດ້ບໍ່ຄົນນີ້? ເວົ້າບໍ່ໄດ້ນະ. ນັ້ນແຫຼະ ບໍ່ໄດ້ ຍັງ ຫຼືວ່າບໍ່ອອກຄືແມ່ບໍ່? ອອກ ຫາກຍັງບໍ່ກ້ຽງ. ໂອ້ ຍັງບໍ່ກ້ຽງ. ນ້ອຍເດ້. ອັນນີ້ກໍຍັງນ້ອຍໆນະພີ່ນ້ອງ. ໂອ້ ໜ້າເຫັນໃຈ. ໂອ້ ໄດ້ຟັງຂ່າວເລື່ອງລາວຊີວິດຂອງຄອບຄົວນີ້ແຫຼະ ກໍໜ້າສົງສານເນາະ. ທາງບ່າວຫຼ້າກໍຊິເຂົ້າໄປສອບຖາມເບິ່ງເນາະ ຊີວິດເລື່ອງລາວຄອບຄົວຊຸມເພິ່ນເນາະ. ອໍ ໂທ້ ສະບາຍດີເດີ ສະບາຍດີ ສະບາຍດີແນ່ນ້ອຍເນາະ. ສະບາຍດີລູກ ສະບາຍດີ. ຄືວ່າທາງບ່າວຕົ້ນເນາະ ຫຼືເພິ່ນກໍສົ່ງເລື່ອງລາວຊີວິດຂອງອັນເອື້ອຍເນາະ ກັບລູກເພິ່ນສາມຄົນເນາະ ມາໃຫ້ທາງອັນຂໍຄວາມຊ່ວຍເຫຼືອທາງບ່າວຫຼ້າເນາະ. ໂດຍ ແລະທີນີ້ເພິ່ນວ່າຄອບຄົວນີ້ ອັນ ຄືທາງອັນຜົວເພິ່ນເນາະ ຄິດສັ້ນໜີຄວາມທຸກພຸ້ນນະ ເລື່ອງຈິງເນາະ. ແມ່ນ ເລື່ອງຈິງ. ທຸກຍາກອີ່ຫຼີເນາະ. ທຸກຈົນມີບ່ອນຊົນພຸ້ນແລ້ວ. ພຽງກໍບໍ່ມີ ຫ້ອງນ້ຳຫ້ອງໃນກໍບໍ່ມີ. ບໍ່ມີອີ່ຫຍັງສັກຢ່າງເລີຍ. ເຂົ້າກິນກໍບໍ່ມີ. ໂອ້ ຂໍກິນນຳເອື້ອຍນຳນ້ອງ. ໂດຍ ແລະຄືລາວນີ້ບໍ່ມີເຂົ້າກິນເລີຍ ບໍ່ມີບ່ອນຢູ່ເລີຍເນາະ. ບໍ່ມີ. ແຕ່ອັນນີ້ເຂົາເນາະ ຄິດສັ້ນ ແບບວ່າ ຄິດບໍ່ອອກ ເຫງົາສອງມື້ສາມມື້. ໂດຍ ເຫງົາບໍ່ຊື່ນບໍ່ສັນຫັ້ນແຫຼ້ວ. ໂອ້ ກ່ຽວກັບອັນຄວາມທຸກຍາກຂອງລາວນີ້ບໍ່? ແມ່ນ ແມ່ນ. ລາວເປັນໜີ້ບໍ່ ຫຼືເປັນອີ່ຫຍັງ? ບໍ່ມີໜີ້ ແຕ່ວ່າມັນບໍ່ມີກິນມີຢູ່ນີ້ແຫຼະ. ບໍ່ມີກິນມີຢູ່ ຕັດສິນໃຈ ຕັດສິນໃຈແລ້ວ ໄປຂ້າ ປິດຊີບຕົວເອງ ປິດຊີບຕົວເອງເລີຍ. ໂດຍ. ໂອ້ ແລະບາດນີ້ຖິ້ມລູກສາມຄົນເລີຍເນາະ. ຖິ້ມລູກສາມຄົນ ແຕ່ໃນທ້ອງນີ້ກໍຍັງບໍ່ຮູ້. ໃນທ້ອງນີ້ກໍມີອີກ. ຍັງບໍ່ຮູ້ວ່າບໍ່ມີ ຂຶ້ນສອງຂີດນີ້ມີບໍ່ ຫຼືບໍ່ມີກໍຍັງ. ອໍ ວ່າຈະເອົາໄປກວດ. ລູກຊາຍບໍ່? ລູກຊາຍກົກ. ລູກຊາຍກົກນີ້ອາໄສອັນນ່າບວດ ແລ້ວກະເອົາເຂົ້າເອົານ້ຳມາໃຫ້ພໍ່ໃຫ້ແມ່ກິນນີ້ບໍ່? ໂດຍ. ອາໄສກິນເຂົ້າວັດນຳເນນນ້ອຍນີ້ເນາະ. ໂດຍ. ອ້າວ ພີ່ນ້ອງເອີຍ ບາດນີ້ ປາດໂທ້ ຊີວິດເລື່ອງລາວໜ້າສົງສານອີ່ຫຼີ ພີ່ນ້ອງເອີຍເນາະ. ອັນນີ້ເປັນສະພາບຄອບຄົວເຮືອນຊານຂອງເອື້ອຍດີເນາະພີ່ນ້ອງ. ຜ້າຫົ່ມກໍບໍ່ມີພີ່ນ້ອງ. ຜ້າຫົ່ມກໍບໍ່ມີ. ຜ້າສາດກໍບໍ່ມີ ເສື້ອກໍບໍ່ມີ. ນອນແບບນີ້ເລີຍບໍ່ນີ້? ນອນແບບນີ້ແລ້ວ. ມັນບໍ່ມີເດ້. ອັນນີ້ກໍເຄື່ອງເດັກນ້ອຍລູກມັນຫັ້ນແຫຼະ ອັນນີ້. ຝາເຮືອນກໍຄືພໍ່ແມ່ພີ່ນ້ອງເຫັນເນາະ ຝາເຮືອນນີ້ເພິ່ນກໍໃຊ້ຜ້າອັນນີ້ບັງ ແລ້ວກໍສັງກະສີ. ຜູ້ນີ້ເວົ້າໄດ້ບໍ່? ເວົ້າໄດ້ບໍ່ຄົນນີ້? ເວົ້າບໍ່ໄດ້ນະ. ນັ້ນແຫຼະ ບໍ່ໄດ້ ຍັງ ຫຼືວ່າບໍ່ອອກຄືແມ່ບໍ່? ອອກ ຫາກຍັງບໍ່ກ້ຽງ. ໂອ້ ຍັງບໍ່ກ້ຽງ. ນ້ອຍເດ້. ອັນນີ້ກໍຍັງນ້ອຍໆນະພີ່ນ້ອງ. ໂອ້ ໜ້າເຫັນໃຈ. ໂອ້ ແປ້ນນີ້ກໍຢາກຄຸເນາະ. ອັນນີ້ຄືອັນຄອບຄົວຂອງຜູ້ເສຍຊີວິດເນາະ ຄືຜົວເພິ່ນນັ້ນເສຍຊີວິດມື້ວານນີ້ ຕາມຂ່າວພໍ່ແມ່ພີ່ນ້ອງຈະໄດ້ເຫັນເນາະ. ມື້ນີ້ທາງຂ້າພະເຈົ້າ ແລ້ວກະທາງໝູ່ເນາະ ຈະເອົາເງິນມາຊ່ອຍກິນທານນຳເພິ່ນເນາະ ມີຂ້າພະເຈົ້າເອງ ແລ້ວກະມີນາງຈອນທະຈັກ ແລ້ວກະທ້າວພົງສາ 50 ພັນ ຄອບຄົວຂ້າພະເຈົ້າກໍ 100,000 ນາງຈອນທະຈັກກໍ 100,000 ເນາະ ເປັນເງິນ 250,000 ກໍມາກິນທານນຳຄອບຄົວຂອງເອື້ອຍດີເນາະ. ເພິ່ນເນາະ. ມີຮອດມືເພິ່ນແລ້ວເດີພີ່ນ້ອງເດີ ມາເຫັນແລ້ວກະເຫັນອົກເຫັນໃຈເພິ່ນເນາະ. ອັນນີ້ລູກເພິ່ນ ລູກເພິ່ນເນາະ ທັງສາມ. ຜູ້ນີ້ເພິ່ນເປັນຜູ້ກົກບໍ່? ຜູ້ນີ້ຜູ້ທີສອງບໍ່? ນີ້ຜູ້ຫຼ້າເນາະ. ຈັກປີແລ້ວນີ້ຜູ້ນີ້? ຈັກປີ? ໂອ້ ບໍ່ຮອດປີ. ຜູ້ນີ້ຈັກປີລູກ? ຊື່ຫຍັງ? ເມກຕຶບ ຍັງເວົ້າບໍ່ໄດ້. ຍາຈົວເດ້ຈັກປີແລ້ວ? 11 ປີເນາະ. ຍາຈົວເປັນຜູ້ກົກ. ເຊິ່ງວ່າເມຍຜູ້ເສຍຊີວິດນີ້ຄືເອື້ອຍດີເນາະ ເພິ່ນເປັນໃບ້ພີ່ນ້ອງ ເວົ້າອອກແດ່ເນາະ ບໍ່ອອກແດ່ເນາະ ເວົ້າບໍ່ແຈ້ງເນາະ. ຄັນເປັນໜ້າໃສ່ຖືວ່າໄດ້ຍິນເລີຍ. ຄັນວ່າເປັນຂ້າງໃສ່ລະບໍ່ເອີ້ນກໍໄດ້. ຕົວຈິງນີ້ເພິ່ນ ຕອນເຮົາຍັງນ້ອຍເຮົາຢູ່ບ້ານ ເພິ່ນເປັນຄົນດຸເດ້ເນາະ ເຮັດວຽກເຮັດງານດຸໝັ່ນຂະຫຍັນ ແຕ່ວ່າເພາະເລື່ອງຕົ້ນທຶນເຮົາເນາະ ມັນຕົ້ນທຶນເຮົາບໍ່ຫຼາຍ ແລ້ວກະຄືພໍ່ແມ່ພີ່ນ້ອງເຫັນແຫຼະ ສະພາບຄອບຄົວເຮືອນຊານຂອງເພິ່ນຕາມນີ້ແຫຼະພີ່ນ້ອງ ມາເຫັນແລ້ວກະໜ້າເຫັນອົກເຫັນໃຈເພິ່ນໄດ໋ເນາະ. ກະຍັງລ້ຽງລູກນ້ອຍເນາະ ສາມຄົນ ສອງຄົນນີ້ເນາະ ຜູ້ໜ້າກະຢູ່ວັດເນາະ. ອັນນີ້ຄືອ້າຍເພິ່ນເນາະ ອ້າຍກົກເນາະ. ອ້າຍ ບໍ່ ຜູ້ທີສອງ ຊື່ຫຍັງ? ຊື່ຫອຍ. ຊື່ຫອຍ. ອ້າຍເພິ່ນກໍມາເບິ່ງນຳເນາະ ເບິ່ງທາງຄອບຄົວນຳ ຢູ່ຄົນລະບ້ານກັບເພິ່ນ ເພິ່ນເມືອສູ່ຄອບຄົວເພິ່ນ ຢູ່ດົງນາຄອຍ ເນາະ. ຖ້າວ່າພໍ່ແມ່ພີ່ນ້ອງເນາະ ຄິດເຫັນອົກເຫັນໃຈ ຢາກແບ່ງເບົາ ຫຼື ຄວາມທຸກໂສກນຳເອື້ອຍດີ ເພິ່ນກໍສາມາດຕິດຕໍ່ຂ້າພະເຈົ້າໄດ້ເນາະ ຫຼືພໍ່ແມ່ພີ່ນ້ອງ. ສຸດທ້າຍກໍບໍ່ມີຫຍັງຫຼາຍ ຝາກຂອບໃຈທຸກຄົນເດີທີ່ວ່າຊ່ອຍເຫຼືອແບ່ງເບົາຄວາມທຸກໂສກຂອງຄອບຄົວເອື້ອຍດີເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບເຂັ້ມແຂງໝົດສູ່ຜູ້ສູ່ຄົນເດີພີ່ນ້ອງ. ເອົາ ຂອບໃຈບາດນີ້. ແມ່ນມັນຂຶ້ນແຕ່ໜອງນີ້ບໍ່? ອ້າວ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະບ່າວຫຼ້າໄດ້ຮັບເລື່ອງລາວເສົ້າສະຫຼົບໃຈພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າມີທາງຊາວບ້ານເນາະ ເພິ່ນໂທມາຂໍຄວາມຊ່ວຍເຫຼືອພີ່ນ້ອງເນາະ ກ່ຽວກັບຄອບຄົວນີ້ເນາະ ມັນໜ້າເສົ້າພີ່ນ້ອງເອີຍ ໜ້າສົງສານເນາະ. ຄືວ່າທາງຄອບຄົວນີ້ເປັນຄອບຄົວທີ່ທຸກຍາກທີ່ສຸດໃນໝູ່ບ້ານພີ່ນ້ອງເນາະ. ກະຄືວ່າຜົວເພິ່ນເນາະ ໜີຄວາມທຸກຄວາມຍາກເນາະ ໄປແຂວນຄໍຕາຍພີ່ນ້ອງເອີຍເນາະ. ແລ້ວກະເຮືອນກະນ້ອຍໆ ພີ່ນ້ອງເອີຍ ບໍ່ມີເຂົ້າບໍ່ມີນ້ຳກິນ ມຸ້ງໝອນກະຈົນບໍ່ມີພີ່ນ້ອງເນາະ. ແລ້ວກະຕອນນີ້ເພິ່ນໄດ້ມ້າງເຮືອນຊານແລ້ວ ແລ້ວບ່າວຫຼ້າກະຊິໃຫ້ເບິ່ງພາບເກົ່າໆເນາະ ແລ້ວກະພາບຕອນເພິ່ນນັ້ນ ຜູກແຂນຄໍເຈົ້າຂອງເນາະພີ່ນ້ອງເນາະ. ແລ້ວບ່າວຫຼ້າກະຊິໄດ້ເຂົ້າໄປສຳຫຼວດເບິ່ງ ແລ້ວກະໄປສອບຖາມເລື່ອງລາວຂອງຄອບຄົວ ທັງເອື້ອຍເພິ່ນເນາະ ຜູ້ທີ່ວ່າຜົວເພິ່ນຜູກຄໍຕາຍ ແຕ່ໂຕເພິ່ນກະເປັນໃບ້ເນາະ ມີລູກນຳກັນສາມຄົນເນາະ ເພິ່ນວ່າ ແລ້ວກະລູກຫັ້ນຍັງນ້ອຍໆສອງຄົນ ແຕ່ວ່າຜູ້ໃຫຍ່ຫັ້ນບວດອາຍຸ 11 ປີເນາະ ບວດອາໄສກິນເຂົ້ານຳຈົວນ້ອຍພີ່ນ້ອງ ຫຼືອາໄສກິນເຂົ້ານຳລູກເນາະພີ່ນ້ອງ. ດຽວເຮົາຈະມາສອບຖາມຄວາມຈິງນີ້ພີ່ນ້ອງເອີຍ ເຮືອນຫຼັງນີ້ແຫຼະ ນ້ອຍໆ ບໍ່ມີມຸ້ງບໍ່ມີໝອນ ຢູ່ໃນນີ້ແຫຼະເນາະພີ່ນ້ອງ. ຊາວບ້ານກະຊ່ວຍກັນມ້າງເນາະພີ່ນ້ອງເນາະ ພີ່ນ້ອງເອີຍ ແລ້ວກະບໍ່ມີບ່ອນຢູ່ເນາະ ຊາວບ້ານກະຊ່ວຍກັນມ້າງແຫຼະ ໜ້າສົງສານ. ແຕ່ຜົວເພິ່ນນະຕັດສິນໃຈຄິດສັ້ນໄປຂ້າຕົວຕາຍພີ່ນ້ອງເອີຍເນາະ. ໄດ້ຟັງຂ່າວເລື່ອງລາວຊີວິດຂອງຄອບຄົວນີ້ແຫຼະ ກະໜ້າສົງສານເນາະ. ທາງບ່າວຫຼ້າກະຊິເຂົ້າໄປສອບຖາມເບິ່ງເນາະ ຊີວິດເລື່ອງລາວຄອບຄົວຊຸມເພິ່ນເນາະ. ອໍ ໂທ້ ສະບາຍດີເດີ ສະບາຍດີ ສະບາຍດີແນ່ນ້ອຍເນາະ ສະບາຍດີລູກ ສະບາຍດີ ນີ້ເຮັດແບບນີ້ລູກ ສະບາຍດີ ສະບາຍດີ ອັນນີ້ກະປາກບໍ່ໄດ້ ຄືຂໍອະນຸຍາດນຳເດີ ເອົາ ຊິສອບຖາມເບິ່ງເລື່ອງລາວເນາະ ຊີວິດຂອງຄອບຄົວເຈົ້າເນາະ. ໂດຍ ເປັນໃບ້ແມ່ນບໍ່? ເປັນໃບ້ ອໍ ໄດ້ຢູ່ ກະພໍອັນນັ້ນແລ້ວ. ເວົ້າໄດ້ຢູ່ບໍ່ ຫຼືວ່າແນວໃດ? ບໍ່ໄດ້ ບັດໄດ້ບັດບໍ່. ອໍ ມີແຕ່ເຂົ້າໃຈເນາະ ເຂົ້າໃຈເວລາເຮົາຖາມ. ອັນນີ້ລູກເພິ່ນບໍ່? ລູກເພິ່ນ. ແລ້ວກະຄົນໃດແດ່ ຄົນນີ້? ໂອ້ ໂດຍ ສະບາຍດີ ອັນເນນນ້ອຍ. ໂດຍ ເຂົ້າມານັ່ງພີ້ເດີ. ເອົ້າ ຊິສອບຖາມກ່ອນເດີພີ່ນ້ອງເອີຍເນາະ ຊິສອບຖາມເລື່ອງລາວອັນຊີວິດຂອງຊຸມເພິ່ນກ່ອນ ວ່າເປັນໄປເປັນມາຈັ່ງໃດພີ່ນ້ອງເນາະ. ອັນນ່າ ກະຄືວ່າເນາະ ກະມີທັງອັນ ຄືວ່າທັງອັນບ່າວຕົ້ນເນາະ ຫຼືວ່າບ່າວເຖົ້າ ອັນເພິ່ນເປັນຮອງເຈົ້າເມືອງນັ້ນ ເພິ່ນກະສົ່ງເລື່ອງລາວຊີວິດຂອງອັນເອື້ອຍເນາະ ກັບລູກເພິ່ນສາມຄົນເນາະ ມາໃຫ້ທາງອັນຂໍຄວາມຊ່ວຍເຫຼືອທາງວາລາເນາະ. ແລະທີນີ້ ເພິ່ນວ່າຄອບຄົວນີ້ ອັນ ຄືທາງອັນຜົວເພິ່ນເນາະ ຄິດສັ້ນໜີຄວາມທຸກພຸ້ນນະ ເລື່ອງຈິງເນາະ. ແມ່ນ ເລື່ອງຈິງ. ທຸກຍາກອີ່ຫຼີເນາະ. ທຸກຈົນບໍ່ມີບ່ອນຊົນພຸ້ນແລ້ວ. ພຽງແຕ່ບໍ່ມີຫ້ອງນ້ຳຫ້ອງໃນກໍບໍ່ມີ. ບໍ່ມີອີ່ຫຍັງສັກຢ່າງເລີຍ. ເຂົ້າກິນກໍບໍ່ມີ. ໂອ້ ຂໍກິນນຳເອື້ອຍນຳນ້ອງ. ໂດຍ ແລະຄືລາວນີ້ບໍ່ມີເຂົ້າກິນເລີຍ ບໍ່ມີບ່ອນຢູ່ເລີຍເນາະ. ແຕ່ອັນນີ້ເຂົາມ້າງແລ້ວເນາະ. ມ້າງ ມ້າງແລ້ວຂຶ້ນຢູ່ນຳເອື້ອຍຜູ້ນີ້ ນີ້ ເອື້ອຍມັນຫັກ ໄມ້ນີ້ຫາ ມັນຫັກ ໄມ້ຄາງ. ໂອ້ ນີ້ເນາະ ນີ້ ປວກກິນ ປວກກິນໄມ້ຄາງໄມ້ຄືຫັກເນາະ. ແລະຊີວິດເລື່ອງລາວຂອງລາວນີ້ ອັນລາວຄິດສັ້ນເນາະ. ຄິດສັ້ນ ແບບວ່າ ຄິດບໍ່ອອກ ເຫງົາສອງມື້ສາມມື້ ຕົວເອງເປັນພຽງ. ໂດຍ. ມຶງບໍ່ສະບາຍບໍ່? ຜູ້ເອື້ອຍຜູ້ນີ້ກໍວ່າບໍ່ສະບົງສະບາຍ ກໍໄປສັກຢາ ມີແຕ່ເຫງົາ. ເຫງົາ ເຫງົາ ບໍ່ຊື່ນບໍ່ສັນຫັ້ນແຫຼ້ວ. ໂອ້ ກ່ຽວກັບອັນຄວາມທຸກຍາກຂອງລາວນີ້ບໍ່? ແມ່ນ. ລາວເປັນໜີ້ບໍ່ ຫຼືວ່າເປັນອີ່ຫຍັງ? ບໍ່ມີໜີ້ ແຕ່ວ່າມັນບໍ່ມີກິນມີຢູ່ນີ້ແຫຼ້ວ. ບໍ່ມີກິນມີຢູ່ ຕັດສິນໃຈ ຕັດສິນໃຈແລ້ວ ໄປຂ້າ ປິດຊີບຕົວເອງ ປິດຊີບຕົວເອງເລີຍ. ໂດຍ. ໂອ້ ແລະບາດນີ້ ຖິ້ມລູກສາມຄົນເລີຍເນາະ. ຖິ້ມລູກສາມຄົນ ແຕ່ໃນທ້ອງນີ້ກໍຍັງບໍ່ຮູ້. ໃນທ້ອງນີ້ກໍມີອີກ. ຍັງບໍ່ຮູ້ວ່າບໍ່ມີ ຂຶ້ນສອງຂີດນີ້ມີບໍ່ ຫຼືບໍ່ມີກໍຍັງ. ວ່າຈະເອົາໄປກວດຢູ່ໂຮງໝໍວ່າ ເພາະວ່າມີຜູ້ໃຫຍ່ໃຈດີເພິ່ນວ່າຢາກເອົາໄປລ້ຽງກໍຊິໄດ້ໃຫ້. ເພາະວ່າລາວກໍປາກບໍ່ອອກ ເພິ່ນຊິໄປຂໍໃຜກິນ ປາກບໍ່ໄດ້ນະ. ບໍ່ມີເຂົ້າ ບໍ່ມີນ້ຳກິນບັດເນາະ. ບໍ່ໄດ້ເຮັດໃຫ້. ທັງຜົວເພິ່ນກໍຄິດສັ້ນອີກບັດນີ້ເນາະ. ແມ່ນ. ຕາຍແຕ່ແຂນຄໍຕົວເອງເນາະ. ແຂນຄໍຕົວເອງ ຢູ່ຫຼັກອັນນັ້ນ ຫຼັກເຄືອຂ່າຍ. ຄວາມສູງມັນຫັ້ນ 50 ແມັດ. ລາວປີນຂຶ້ນໄປຫັ້ນໃດ. ແມ່ນ. ແລ້ວກໍແຂນຂຶ້ນເລີຍ ຄໍເລີຍ. ອັນເຊືອກຫັ້ນ 100 ແມັດ ແລ້ວທົບເຄິ່ງຫາພໍດີ 50 ແມັດ ຄວາມສູງຫັ້ນ. ຢູ່ຍອດເລີຍ. ຍອດເລີຍແຫຼະ. ທ່ອນທີສາມ. ໂດຍ. ມັນມີສາມທ່ອນ. ອັນພໍ່ເນນນ້ອຍເນາະ. ໂດຍ. ແຕ່ວ່າລູກຊາຍບໍ່? ລູກຊາຍກົກ. ລູກຊາຍກົກນີ້ອາໄສອັນນ່າບວດ ແລ້ວກະເອົາເຂົ້າເອົານ້ຳມາໃຫ້ພໍ່ໃຫ້ແມ່ກິນນີ້ບໍ່? ໂດຍ. ອາໄສກິນເຂົ້າວັດນຳເນນນ້ອຍນີ້ເນາະ. ໂດຍ. ອ້າວ ພີ່ນ້ອງເອີຍ ບາດນີ້ ປາດໂທ້ ຊີວິດເລື່ອງລາວໜ້າສົງສານອີ່ຫຼີ ພີ່ນ້ອງເອີຍເນາະ. ເນນນ້ອຍຊື່ຈັ່ງໃດ? ຊື່ລຸຍ ຊື່ຈິງວ່າຊື່ທັນ. ຊື່ທັນ ຈົວທັນເນາະ. ເນນນ້ອຍ ຊື່ຫຼິ້ນລະລຸຍ. ໂດຍ. ບວດແຕ່ດົນລະບໍ່ນີ້ ຫຼືແນວໃດ? ໄດ້ປີປາຍ. ບວດນີ້ອາໄສເພື່ອຫາເຂົ້າຫານ້ຳໃຫ້ພໍ່ໃຫ້ແມ່ນີ້. ບໍ່ມີນີ້ແຫຼະ. ອໍ ໄດ້ເງິນກໍເອົາຂຶ້ນມາໃຫ້ ແລ້ວເອົາເຂົ້າເອົານ້ຳ ໄດ້ເຂົ້າກໍຂຶ້ນມາໃຫ້ ເຂົ້າຕົ້ມຂະໜົມເອົາຂຶ້ນມາ. ໂດຍ ເອົາຂຶ້ນມາພໍໄດ້ບັນເທົາຊີວິດໃນຄອບຄົວນີ້ເນາະ. ໂດຍ. ອາໄສບວດເນາະ. ໂດຍ. ໂອ້ຍ ສູ້ເດີ ອັນລຸຍເດີ. ແມ່ດອນມາຢູ່ໃນບ້ານເຮົາ. ໂດຍ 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 ຄືເລື່ອງລາວຊີວິດຂອງລາວນີ້ ທຸກຍາກລຳບາກອີ່ຫຼີເລີຍເນາະ. ທຸກຍາກລຳບາກອີ່ຫຼີ ຕົກອັບອີ່ຫຼີ ຕົກຈົນອີ່ຫຼີແຫຼະ. ຈົນເຮືອນກະດອກ ຈົນໝຸ່ນມີນີ້ເນາະ. ດອກ. ພຸ້ນ ພີ່ນ້ອງ ຢູ່ບໍ່ໄດ້. ສັງກະສີດອກໝຸ່ນມີ ພີ່ນ້ອງເອີຍ ນີ້ ຄືຊິເຫັນນີ້ແຫຼະ. ໄມ້ກໍເປັນທ່ອນໃຜທ່ອນມັນ ມັນຫັກ. ຄືວ່າອັນ ທາງບ່າວຕົ້ນເພິ່ນວ່າ ໂຮມແພປົກອີ່ຫຍັງກໍບໍ່ມີເລີຍ ບໍ່ມີສັກຢ່າງ ເຂົ້ານ້ຳຕຳປາກໍບໍ່ມີເລີຍ. ກໍຈົນເວົ້ານຳບ່າວຕົ້ນວ່າ ຕົ້ນເອີຍວ່າ ເບິ່ງນີ້ບໍ່ມີໄດ້ ຜ້າຫົ່ມຜ້າປົກກໍບໍ່ມີ. ຂ້ອຍນີ້ແຫຼະດຶງເຂົ້າໃນເຮືອນ ກໍດຶງຂຶ້ນໄປເບິ່ງ ບໍ່ມີຫຍັງ. ດຶງເຂົ້າໄປເບິ່ງວ່າມັນມີຫຍັງ ບໍ່ມີ. ແມ້ແຕ່ໝອນມູນຍັງບໍ່ມີ. ໝອນມູນກໍຍັງບໍ່ມີ ຜ້າຫົ່ມຕົວໜຶ່ງກໍບໍ່ມີເລີຍ. ບໍ່ມີ ບໍ່ມີຫຍັງຈັກຢ່າງ. ພີ່ນ້ອງເອີຍ ຕອນນີ້ໄດ້ຮັບຄວາມຊ່ວຍເຫຼືອອີ່ຫຍັງດ້ານໃດແດ່ເນາະ? ກໍໄດ້ຜ້າຫົ່ມ ແລ້ວກໍໄດ້ເຄື່ອງເສື້ອ ແລ້ວກໍເຄື່ອງນຸ່ງຂອງ ໄດ້ຫຼາຍເຕີບບໍ່ ຫຼືວ່າ ເສື້ອສອງເຄືອ. ອໍ ເສື້ອນອນສອງເຄືອ ແລະ ຜ້າຫົ່ມຜືນໜຶ່ງບໍ່ ຫຼື ແມ່ນ ແຜ່ນຜືນໜຶ່ງ ຜ້າຫົ່ມຜືນໜຶ່ງ. ໂດຍ ໂດຍ. ແລ້ວກໍສົ່ງເສື້ອຫັ້ນແຫຼະ ສົ່ງເສື້ອເນາະ ກັບອັນຊຸມເພິ່ນຜູ້ມາກິນນີ້ເດ້ ສົ່ງເສື້ອຂອງເດັກນ້ອຍ. ອໍ ມາກິນນີ້ ກະ ລະຖົງລະໄຖນີ້ ເພິ່ນກະ ໂດຍ ໂດຍ ເພິ່ນກະຊ່ອຍສ່ຳຊິຊ່ອຍໄດ້ເນາະ. ອັນນີ້ກະເປັນອັນທາງໃດເນາະ ທາງເພິ່ນມາຊ່ອຍນີ້? ບ້ານຫຼັກ 3. ທາງຫຼັກ 3 ອັນພວກອັນພໍ່ຄ້າຊາວຂາຍເຮົານີ້ເນາະ. ໂດຍ. ໂອ້ ເຫັນໃນເພຈບໍ່ລະຈັ່ງ ແລ້ວກະເພິ່ນກະ ເພິ່ນກະເຫັນອັນບຸນສົ່ງ ແລ້ວກະເຫັນຕາມົນ. ໂອ້ ເຫັນໃນເພຈໃນຫຍັງຫັ້ນເນາະ. ເພິ່ນເຫັນແລ້ວເພິ່ນມາ ນຳມາ ກັບເມືອກີ້ນີ້ເດ້ ນຳມາຫາກັບເມືອກີ້ນີ້ ພີ່ນ້ອງເອີຍເນາະ. ຈັບວິດກັນນີ້ແລ້ວກັບລູກ. ເລື່ອງລາວຊີວິດຂອງຄອບຄົວນີ້ກະສຸດຍອດອີ່ຫຼີພີ່ນ້ອງເອີຍເນາະ. ໜີຄວາມຈົນເນາະ ລາວກະເນາະ. ໜີຄວາມຈົນ ໄດ້ຈັ່ງວ່າໜີແຕ່ຜູ້ດຽວເນາະ ຖິ້ມອີກສາມສີ່ຄົນ ສາມຊີວິດ. ໂອ້ຍ ຖິ້ມສາມຊີວິດ ສີ່ຊີວິດເນາະ. ສາມ ສີ່ຊີວິດໃນ ທ້ອງ ສີ່ ໃນທ້ອງ ຫ້າເຖິງໂຕນີ້ແລ້ວ ແມ່ນບໍ່? ສີ່ ຫ້າ ສີ່ເຖິງໂຕນີ້ເນາະ. ໂດຍ. ສີ່ໃນທ້ອງ ສີ່ໃນທ້ອງ. ໂອ້ຍ ນີ້ລູກຊາຍເພິ່ນເນາະ ສູ້ເດີເນນນ້ອຍເດີ. ໂດຍ. ໂດຍ ມີຄວາມຮູ້ສຶກຈັ່ງໃດເນນນ້ອຍ? ເສຍໃຈ ເສຍໃຈແລ້ວ ພໍ່ເສຍ. ເວົ້າບໍ່ເປັນ ເວົ້າບໍ່ເປັນເນາະ. ເວົ້າບໍ່ເປັນ ເວົ້າບໍ່ຄ່ອຍເກັ່ງ ແຕ່ວ່າແມ່ນີ້ເປັນໃບ້ແຕ່ເກີດເລີຍບໍ່? ເປັນໃບ້ແຕ່ເກີດເລີຍ. ແມ່ນ. ພີ່ນ້ອງເອີຍ ນີ້ອາຍຸເທົ່າໃດແລ້ວນະເອື້ອຍນະ? 30 ປາຍ. 30 ປາຍເນາະ. 39. 39 ແຕ່ວ່າຜົມລາວນີ້ຫງອກເບິດເນາະ. ຫງອກແລ້ວເປັນກຳມະພັນເດ້. ເປັນກຳມະພັນເນາະ. ພໍ່ກໍຫງອກເດ້ ພໍ່ຫງອກ ໄດ້ແຕ່ພໍ່ນະ. ໂດຍ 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 ເປັນກຳມະພັນ. ລູກນີ້ກໍມີຄົນເປັນໃບ້ນຳບໍ່? ບໍ່ມີ. ບໍ່ມີເນາະ. ມີແຕ່ເພິ່ນຜູ້ດຽວໃບ້. ໂອ້ ກໍຊິໃບ້ຫັ້ນ ແຕ່ຍັງນ້ອຍຫັ້ນໄຄ ໄຄແລ້ວແຫຼະ. ແຕ່ເພິ່ນຍັງນ້ອຍນີ້ ໂດຍ ໂດຍ ຊ່ຳນີ້ແຫຼະເພິ່ນໄຄແຫຼະ ແມ່ເພິ່ນບໍ່ຮູ້ຈັກວ່າລູກໄຄແຫຼະ ກິນບໍ່ຄະລຳແຫຼະ. ໂອ້ຍ ບັກແຂວເຈົ້າ ມຶງຢອກເປັນຫຼາຍ ແບບ ແລ້ວເວົ້າບໍ່ໄດ້ ເວົ້າບໍ່ໄດ້ເລີຍ. ໂອ້ ເວົ້າບໍ່ໄດ້ແຕ່ຍັງນ້ອຍ ລີ້ນແຂງເລີຍເນາະ. ແມ່ນ. ກິນບໍ່ຄະລຳ ແຕ່ເວລາເຮົາສື່ສານນີ້ເຂົ້າໃຈຢູ່ ວ່າໄປເອົາອັນນັ້ນອັນນີ້ໄດ້ຢູ່ເນາະ. ໄດ້. ຄັນເຮົາບອກເປັນມືເປັນອັນ ເຮົາຄ່ອຍເວົ້າມັນກໍບໍ່ຮູ້. ຄັນເວົ້າແຮງໆນີ້ແຫຼະຮູ້. ອັນຄືອັນໃນເລື່ອງລາວອັນຊີວິດຂອງອັນຄອບຄົວນີ້ຫາ ທີ່ວ່າເພິ່ນໃຫ້ມ້າງນີ້ ຊາວບ້ານບໍ່ ຫຼືວ່າຊິມ້າງຊິຊ່ອຍເຫຼືອກັນບໍ່ ຫຼືແນວໃດ? ເຂົາຕາມົນ. ອໍ ບຸນສົ່ງ ບຸນ ອໍ ເພິ່ນສົມທົບເປັນໄມ້ເປັນຫຍັງຊິຊ່ອຍ ແຕ່ວ່າມີຄົບເບິດແລ້ວບໍ່ ຫຼືແນວໃດ? ກໍຍັງບໍ່ຮູ້ແຫຼະ ເພິ່ນສັ່ງໃຫ້ມ້າງ ເພິ່ນຊິຖົມດິນກ່ອນ. ອໍ ຍັງບໍ່ຮູ້ເນາະ ແຕ່ວ່າ ເພິ່ນມາບອກວານນີ້ເດ້ ໃຫ້ມາ ເພິ່ນກໍຊິຊ່ອຍບັນເທົາທຸກແບບຄ້າຍໆ ຄືວ່າຖົມດິນຖົມທີ່ ແລ້ວກະຍໍເສົາຍໍຫຍັງຂຶ້ນນີ້ແຫຼະເນາະ. ຊິແມ່ນແນວນັ້ນລະຫວາ ເພິ່ນກໍວ່າແນວນັ້ນ ເພິ່ນຈັ່ງວ່າໃຫ້ມ້າງ ມີແຕ່ບອກວ່າໃຫ້ເຄື່ອງເພິ່ນ ເຄຍພື້ນທີ່ ແລ້ວກໍຊິມາຖົມດິນ. ໂອ້ ເພິ່ນກໍຊິຖົມດິນໃຫ້ເນາະ ແຕ່ວ່າເລື່ອງດິນເລື່ອງດອນນີ້ເປັນຂອງລາວເອງເບິດບໍ່ ຫຼືແນວໃດ? ແມ່ນນີ້ເດ້ອ້າຍ ນີ້ເປັນຂອງຊຸມເພື່ອນ ຕົກຂອງຊຸມເພື່ອນ ອັນນ່າ ນີ້ແຫຼະ ອັນປະມານນ້ອຍໆຊ່ຳນີ້ເນາະ. ແມ່ນເບິດແລ້ວ ແມ່ນແຕ່ນ້ອຍໆຊ່ຳນີ້ເນາະ. ແມ່ນ ແມ່ນໜອງ ເບິດ ເບິດໜອງອັນນີ້ແລ້ວ. ໂອ້ ບັດເວລາອັນເພິ່ນເນາະ ໃນບ້ານນີ້ກະເວົ້າງ່າຍໆ ສຸຂະອະນາໄມ ຄືໄປຖ່າຍໄປຫຍັງນີ້ ຢູ່ໃສເບາະ ເວລາລາວຢູ່ນີ້? ພຸ້ນແຫຼະ ຍ່າງໄປໄກພຸ້ນ ໄກພຸ້ນແຫຼະ ຍ່າງເຂົ້າປ່າພຸ້ນ. ແມ່ນ ຄັນບໍ່ທັນກະເຂົ້າຫ້ອງເອື້ອຍຜູ້ນີ້ ໄປເຂົ້າຫ້ອງນ້າສາວພຸ້ນ. ໂອ້ ຄັນທັນແລ້ວກະໄປພຸ້ນແຫຼະ. ໂດຍ ໂດຍ ແຖມເນາະພີ່ນ້ອງເນາະ ແຖມເພິ່ນຍັງມາອັນຖິ້ມລູກຖິ້ມເມຍໄປວ່າຊີ້ອີກພີ່ນ້ອງເອີຍເນາະ ຕາຍປິດຊີວິດເຈົ້າຂອງພີ່ນ້ອງເອີຍ ໜີຄວາມທຸກຄວາມຍາກນີ້ແຫຼະພີ່ນ້ອງເອີຍ ຄວາມທຸກຄວາມຍາກນີ້ມັນບໍ່ຖືກໃຜກໍບໍ່ຮູ້ເນາະ ຊີວິດຄົນລຳບາກ. ຄືຊຸມເຈົ້ານີ້ເປັນພີ່ນ້ອງລາວບໍ່ ຫຼືແນວໃດ? ຜູ້ນີ້ຫາເປັນລູກເອື້ອຍ. ໂອ້ ອັນນີ້ຫັ້ນນ້າສາວ. ໂອ້ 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 ທັນວ່າເດ້ແຫຼະ ພຸ້ນພີ່ນ້ອງເອີຍ ໄປໃສ? ແລ້ວເວລາອັນເຂົ້າ ແລະທັນວ່າເດີ ໂດຍ ອັນນ່າ ຂໍອະນຸຍາດສອບຖາມໜ້ອຍໜຶ່ງອີກເນາະ ແລ້ວເວລາກິນເຂົ້າກິນນ້ຳ ໜຶ້ງກິນເອງບໍ່ເຂົ້າລາວແຕ່ກ່ອນ? ໜຶ້ງກິນເອງ ລາວກໍຮູ້ຈັກໜຶ້ງເຂົ້າໜຶ້ງຫຍັງເນາະ. ຮູ້ຈັກຄວາມເບິດ. ຫາມາໄດ້ ຜົວຫາມາໄດ້ ແລ້ວກໍໜຶ້ງກິນເອງ ເຮັດກິນເອງ. ປົກກະຕິນີ້ລາວໄປຫາເຂົ້າຫານ້ຳຢູ່ໃສຜົວນີ້? ຕອນຊີວິດຍັງຢູ່ ໄປເຮັດການຢູ່ສະຫວັນ. ໄປເຮັດການ ຫຼືວ່າເຮົາໄປເປັນກຳມະກອນເຮົານີ້ເນາະ. ເປັນກຳມະກອນ ຮັບຈ້າງນີ້ເນາະ. ຮັບຈ້າງສີເຂົ້າ. ແລ້ວກໍໄດ້ນ້ຳເດ້ ເຮັດນ້ຳຫັ້ນ. ໄດ້ນ້ຳ ແລ້ວກໍ ນ້ຳແບບໃດ? ໄດ້ນ້ຳອີ່ຫຍັງ? ນ້ຳປະປາ. ໂອ້ ໄປເຮັດການລະ ອັນ ຈັກປີຈຶ່ງໄດ້ນ້ຳມາເຂົ້າ? ໂອ້ຍ 2-3 ເດືອນໜຶ່ງນາ ໄປເຮັດຫາກໍດີ ພວມກຳລັງ. ນ້ຳນີ້ເທົ່າໃດລາຄານ້ຳນີ້? ເຂົາເພິ່ນເອົານ້ຳ ລ້ານປາຍ. ມັນກໍແພງ. ຫາກແຕ່ວ່ານ້າສາວນີ້ເປັນຜູ້ເອົາໃຫ້ ເອົາລ້ານດຽວນ້າສາວ. ນ້າສາວເຂົ້າຫາ 2 ລ້ານປາຍ 2 ລ້ານ. ອໍ ແຕ່ເຮົາຈົດທະບຽນກ່ອນຫຍັງແລ້ວກໍມາ ບໍ່ແລ້ວ ຂອງນ້າສາວມັນເຂົ້າກ່ອນນະ. ມີສອງອັນ. ບໍ່ໄດ້ ນ້າສາວມັນມີສອງອັນ. ໂດຍ ແລ້ວປັນໃຫ້ຫຼານ ນ້າສາວລະວ່າເອົາລ້ານໜຶ່ງ. ໂດຍ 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 ໂດຍ. ທາງຊຸມເຈົ້ານີ້ກໍມີບໍ່ ຫຼືວ່າທຸກຍາກຄືກັນ? ທຸກຍາກຄືກັນນີ້ແຫຼະ. ນີ້ເຮືອນພີ່ນ້ອງເອີຍເນາະ. ກໍບັດເຂົ້ານ້ຳຕຳປານີ້ ບໍ່ມີໄຮ່ບໍ່ມີນາບໍ່ ຫຼືຊຸມເພິ່ນນີ້ ຫຼືແນວໃດ? ມີຢູ່ ຫາກບໍ່ມີອັນໄຖນາກັບນາຫີນແຮ່ ນາຫີນແຮ່ ໄດ້ບໍ່ຫຼາຍ ໄດ້ 5 ສອບ 6 ສອບ. ໂອ້ ແລ້ວກໍພໍໄດ້ກິນຕໍ່ໄປ. ສະແດງວ່າບໍ່ໄດ້ເຂົ້າເລີຍ ເຮັດກິນອາໄສ ເຮັດແລ້ວກໍບໍ່ໄດ້ເຂົ້າ ມັນບໍ່ເປັນເຂົ້າເນາະ. ແມ່ນ ນາກໍໜ້ອຍດຽວ. ແມ່ນ ແລ້ວກະເພິ່ນກະຈຳເປັນຕ້ອງ ໄດ້ 5 ສອບ 10 ສອບ ແລ້ວກິນແລ້ວມັນບໍ່ພໍ. ໂດຍ ຈຳເປັນຕ້ອງຂໍກິນນຳແດ່ ແມ່ນບໍ່? ຂໍກິນນຳແດ່ ແລ້ວກະອັນອາໄສກິນນຳລູກ ອັນຜູ້ບວດນີ້ນຳແດ່ເນາະ. ແມ່ນ ຄືໝາຍຄວາມວ່າ ຈົວນ້ອຍນີ້ ອັນເອົາເຂົ້າຂຶ້ນມາໃຫ້ແມ່ກິນຕະຫຼອດເນາະ. ໂດຍ ວັນສິນ ວັນສິນ ໂດຍ ເອົາມາ. ອໍ ເຮົາຊິເກັບສະສົມເຂົ້າແຫ້ງນີ້ບໍ່ໄວ້? ບໍ່ ເຂົ້າປຽກນີ້ແລ້ວ ຕັກບາດແລ້ວເຂົາຂຶ້ນມາແລ້ວ. ອໍ ໃຫ້ເພິ່ນລົງໄປເອົາ ເຊົ້ານີ້ເອີ້ນແມ່ບໍ່ໄດ້ຍິນ. ເອີ້ນບໍ່ໄດ້ຍິນ. ໃຫ້ແມ່ໃຫຍ່ລົງໄປເອົາເຂົ້າມາໃຫ້ແມ່. ບາງເທື່ອກໍນ້າສາວກໍລົງໄປເອົາມາໃຫ້ຫຼານ. ໂດຍ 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 ພີ່ນ້ອງເອີຍ ເປັນເຂົ້າຕົ້ມເຂົ້າໜົມກໍເອົາມາເບິດ ເນາະ. ຄືອັນເຮົາສື່ສານກັບເພິ່ນກໍມີແຕ່ໃຫ້ເຈົ້າແປເນາະ. ໂດຍ ຕອນມື້ເພິ່ນຊິປິດຊີວິດຕົວເອງອະ ຊຶມເສົ້າເນາະ ແຕ່ກໍຖາມວ່າເປັນຫຍັງ ບໍ່ສະບາຍບໍ່ ຫຍັງປະມານນີ້ເນາະ ເຈົ້າໄດ້ຖາມເນາະ. ຖາມ ໄດ້ຖາມນີ້. ແຕ່ກ່ອນໜ້ານັ້ນເດ້ ເພິ່ນໄປເຮັດອີ່ຫຍັງມາບໍ່ ຫຼືວ່າແນວໃດ? ບໍ່ ເພິ່ນບໍ່ເຮັດຫຍັງ. ບັດນີ້ ຢູ່ໃນເຮືອນ ເອົາແຕ່ ບັດມື້ເພິ່ນຊິໄປຫາ ເພິ່ນບອກນີ້ເດ້ ເພິ່ນບອກ ເພິ່ນບອກວ່າແນວໃດຫັ້ນນະ? ອ້າວ ຂ້ອຍຫາຊິໄປບົນສະຫວັນ ເຫັນບອກຜູ້ນີ້ແດ່ ຂ້ອຍແດ່ ຜູ້ແມ່ນີ້ບອກວ່າ ຕຸ້ຍເອີຍ ມາເອົາລູກມຶງເດີ ມາເອົາລູກມຶງເດີ ອັນລູກມຶງໄຫ້. ໂດຍ ໂດຍ ມັນກໍວ່າ ບໍ່ວ່າ ອັນຢູ່ລໍຊຸມເຈົ້າຫາ ຂ້ອຍຊິໄປຂຶ້ນບົນສະຫວັນ ເຈົ້າຊິໄປບົນສະຫວັນທາງໃດ ເຂົາວ່າມາເອົາລູກເຈົ້ານີ້. ແລ້ວກໍຍ່າງງົງໆໄປ ຢູ່ຂ້ອຍກໍແລ່ນນຳຫຼັງ ແລ່ນນຳຫຼັງແລ້ວບໍ່ທັນ. ເຜີແປັບດຽວ ແປັບດຽວແລ້ວ ຜູ້ເພິ່ນໄປຜູ້ ເຫງົາຫາສອງມື້. ເຊືອກນີ້ໄປຊື້ເອົາບໍ່ ຫຼືໄປເອົານຳໃຜເຊືອກນີ້? ແມ່ນນະ ຊື້ ບໍ່ ບໍ່ຢາກຊື້ເອົາເຊືອກໃໝ່ໆ ເຊືອກໃໝ່ໆຫັ້ນເລີຍ ໄປຊື້ເອົາອີກ ແມັດໜຶ່ງບໍ່ ຫຼືວ່າແມັດປາຍນີ້ແຫຼະ. ຄິດວ່າເພິ່ນເວົ້າວ່າ ກ່ອນຊິໄປນີ້ ອັນເພິ່ນກະສັ່ງໄວ້ແລ້ວວ່າຊິໄປສະຫວັນອີ່ຫຍັງນີ້ເນາະ. ໄປຢູ່ນຳແມ່ເດີວ່າ ລູກແລ່ນນຳເດ້. ອັນພໍ່ໝົດບຸນແລ້ວວ່າ. ໂອ້ ຄົງມີລາງສັງຫອນຫຼືຫຍັງຂອງລາວແຫຼະ ເບິດບຸນແລ້ວເນາະ. ແມ່ນ ຮອດມື້ຮອດຍາມພີ່ນ້ອງເອີຍເນາະ ເຖິງເວລາພີ່ນ້ອງເອີຍ. ຮອດຍາມແລ້ວວ່າໃຫ້ ໂອ້ຍ ປ້າເບິ່ງເອົາເດີຫຼານວ່າ. ໜ້າສົງສານພີ່ນ້ອງເອີຍ. ຊິໄປໃສ ຂ້ອຍກໍວ່າຊິແລ່ນເນາະ ເວົ້າມຶງເວົ້າກູ. ເຮົາຊິໄປບົນສະຫວັນວ່າ. ໂດຍ ໂດຍ ແຕ່ເຮົາກໍແລ່ນນຳເນາະ ແລ່ນນຳບໍ່ທັນໂລດອະ ແບບໄປຫາກໍບໍ່ເຫັນ ບໍ່ທັນ. ຈັກກາງເວັນນີ້ບໍ່ ຫຼືວ່າກາງຄືນ? ໂອ້ຍ ຕອນເຊົ້າ 8 ໂມງ 7 ໂມງ 8 ໂມງນີ້. ອັນເວົ້າກັນ ລຸກມາແຕ່ນອນ ເວົ້າກັນ 8 ໂມງຍັງ. ໂດຍ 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 ແລ້ວກໍເວົ້າແລ້ວເພິ່ນໄປ ເພິ່ນໄປແລ້ວມັນຮອດ 8 ໂມງມື້ນີ້ ເພິ່ນຍ່າງໄປເດ້ ມັນຮອດ 8 ໂມງແລ້ວ ເພິ່ນຍ່າງໄປມື້ນີ້ ທາງແມ່ນີ້ກັບອັນປ້າເພິ່ນນີ້ພາກັນນຳມື້ນີ້ ນຳໄປແລ້ວບໍ່ທັນ. ບາດນີ້ພັດໄດ້ຍິນແຕ່ເຂົາເວົ້າວ່າ ອ້າວ ວ່າ ລາວຕຸ້ຍຫັ້ນຜູກຄໍຕາຍແລ້ວ ຕຸ້ຍອັນໃດ ວ່າຕຸ້ຍດີແລ້ວ ວ່າຂອງເມຍເພິ່ນຊື່ດີເດ້. ວ່າຢູ່ໃສ ວ່າຢູ່ຫຼັກອັນສະຖານີ ວ່າແມ່ເພິ່ນບໍ່ຈັກຫຼັກສະຖານີ ຮູ້ຈັກແຕ່ຫຼັກເຄືອຂ່າຍ. ໂອ້ ວ່າໄປແງນເບິ່ງທາງນັ້ນແຫຼະ ພາກັນໄປ ໄປແງນເບິ່ງແລ້ວເຫັນ ໄປນີ້ນະ ຫົວໃຈກໍເສັ້ນ ຄັນຊິຂຶ້ນຊ່ອຍ ມັນຂຶ້ນບໍ່ໄດ້ ມັນມີສາຍໄຟຫຼາຍພັດຢ້ານ. ອໍ ລາວກໍດີ້ນເນາະ. ບໍ່ໄດ້ເວົ້າອັນນີ້ແລ້ວ ເວົ້າຊຸມເຮົານີ້ແຫຼະ ໄປຫຼຽວເຫັນ ບໍ່ໄດ້ດີ້ນນະ ກິນເບິ່ງໜຶ່ງຫັ້ນຢູ່ໃນພຸ້ນ. ກັນດີ້ນຫຼືບໍ່ດີ້ນ ເຮົາກໍພັດ ເນາະ ບໍ່ເຫັນ. ເຂົາເວົ້າ ລຸງແກ້ວເພິ່ນ ລຸງແກ້ວເຂົາເວົ້າໃຫ້ລຸງແກ້ວຟັງນະ. ຕິດເບື້ອງໜຶ່ງຢູ່ໃນ ຕິດເບື້ອງໜຶ່ງຢູ່ນອກ. ໂອ້ ຢູ່ໃນຫຼັກເຄືອຂ່າຍນີ້. ໂດຍ ແມ່ນໆເນາະ ສະແດງວ່າແຂນເຕັ້ນເລີຍເນາະ. ພີ່ນ້ອງເອີຍເນາະ ຊີວິດເລື່ອງລາວນີ້ແຫຼະພີ່ນ້ອງເອີຍ ກໍເປັນຄອບຄົວໜຶ່ງພີ່ນ້ອງເອີຍ ທີ່ໜ້າສົງສານເນາະ ອັນມີອັນລູກນ້ອຍເນາະ ທີ່ຖິ້ມໄປເນາະ. ເຈົ້າຢ່າໄປຕາກແດດເດີ. ສອງຄົນບໍ່ລູກນ້ອຍຊ່ຳນີ້? ສອງແລ້ວເນາະ. ອໍ ຜູ້ນັ້ນແດ່ຄົນໜຶ່ງບໍ່? ຜູ້ໜຶ່ງເສື້ອແດງ. ຫັ້ນເດ້ພີ່ນ້ອງເອີຍ ຜູ້ໜຶ່ງເສື້ອແດງຫາ ແລ້ວກໍສາມ ຜູ້ທີສາມເນາະ. ອັນນີ້ໜຶ່ງ ກໍສອງ ກໍສາມ ຜູ້ນີ້ ແລ້ວກໍ ສີ່ໃນທ້ອງ ສີ່ໃນທ້ອງອີກບາດນີ້. ເອົ້າ ພີ່ນ້ອງເອີຍ ຈັ່ງແມ່ນຊາດແທ້ເນາະບາດນີ້ ຈັ່ງແມ່ນອຸກ ຈັ່ງແມ່ນອັ່ງເນາະ ພີ່ນ້ອງເອີຍເນາະ. ອັນນີ້ກໍເປັນເລື່ອງລາວພີ່ນ້ອງເອີຍເນາະ ອັນຄວາມໜ້າເສົ້າສະຫຼົບໃຈພີ່ນ້ອງເອີຍ ໜ້າເສົ້າແຮງເນາະ ສຸດເສົ້າເນາະ ຍ້ອນຄວາມທຸກຄວາມຍາກເນາະ ຈັ່ງຕັດສິນໃຈປິດຊີວິດເຈົ້າຂອງພີ່ນ້ອງເອີຍເນາະ ຖິ້ມລູກທັງສີ່ຄົນ ກໍວ່າແມ່ນເນາະ ຫ້າທັງແມ່ ກໍດີ ຫ້າຊີວິດ ຫ້າຊີວິດ ກໍດີ. ບັນຫາຫຼັກໆກໍຄືຄວາມຈົນເນາະ ຄວາມບໍ່ມີ ຄວາມທຸກຄວາມຍາກ ຄວາມຍາກ ແລ້ວກະບໍ່ມີເຂົ້າກິນນີ້ແຫຼະເນາະ. ແມ່ນ ໂອ້ ລາວບັດ ລາວນີ້ກະເປັນ ຕອນທີ່ລາວຢູ່ນີ້ ລາວກະເປັນຄົນປົກກະຕິເຮົານີ້ບໍ່ ຫຼືວ່າແນວໃດ? ປົກກະຕິນີ້ແຫຼະ ໄປຮັບຈ້າງຮັບບາຍ ດຸດີຢູ່ ດຸດີຢູ່ເນາະ. ບັດມາຫວ່າງວັນທີ 1 ຫັ້ນນ້ອງເອີຍ ບໍ່ໄດ້ຫຶງເນາະ. ໂດຍ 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 ມາແລ້ວກະບໍ່ໄດ້ເມືອ ພີ່ນ້ອງເອີຍ ລູກໄຂ້ແລ້ວກໍບໍ່ໄດ້ເມືອ ແລ້ວກໍຢູ່ ກໍເຫງົາງ່ວມຫັ້ນແຫຼະ ວ່າຄົນບໍ່ມີເນາະ ເນາະ. ຄິດຫາຫຍັງກໍບໍ່ພໍແລ້ວ ມັນເປັນໄປ. ປາດໂທ້ ພີ່ນ້ອງ ເອີຍ ຄັນບໍ່ມີເງິນກໍຍັງຢູ່ບໍ່ໄດ້ ຍັງວຸ່ນວາຍ. ຂະເຍີນແລ້ວເພິ່ນຫາເຊົ້າກິນຄ່ຳ ມັນຫຼາຍ ບາງເທື່ອກໍໄດ້ ບາງເທື່ອກໍພັດບໍ່ໄດ້. ບໍ່ໄດ້ກໍພາກັນອົດຫິວບໍ່? ເປັນຈັ່ງໃດ? ບາງມື້ໄດ້ກິນເຂົ້າຢູ່ບໍ່? ເອີ ນ້ອງແລ້ວໃຫ້ກິນ. ມື້ນີ້ບໍ່ໄດ້ເດ້ ນີ້ກໍຕ້ອງເຍີນ ຕ້ອງເຍີນເນາະ ເຍີນໄດ້ ບໍ່ເຍີນບໍ່ໄດ້ກິນ. ຄືຊຸມເຈົ້ານີ້ກໍຕ້ອງໄປຫາຊື້ເຂົ້າກິນຄືກັນເນາະ ຊື້ແຕ່ໃຫ້ ແຕ່ຕ້ອງເຍີນໃຫ້ເພິ່ນອີກ. ອໍ ຫຼາຍຄົນເດ້ ບາງເທື່ອກໍ ຈົວໄດ້ຂຶ້ນມາກໍກິນຂອງຈົວ ແລ້ວເທື່ອເພິ່ນໄດ້ເງິນ 40-50 ແສນ ເພິ່ນເອົາໃຫ້ ແລ້ວກໍເອົາໄປຊື້. ອໍ ໂດຍແມ່ ໂດຍ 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 ກໍເອົາມາປ້ອນດອກ ເນນນີ້ກໍດີ. ໂດຍ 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 ຊີວິດໜ້າສົງສານພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ທາງບໍ່ຫຼ້າກໍເພິ່ນຂໍຄວາມຊ່ວຍເຫຼືອມາເນາະ ທາງຜູ້ຫຼັກຜູ້ໃຫຍ່ກໍຄືທາງອັນບໍ່ຕົ້ນ ເພິ່ນກໍເປັນອັນຜູ້ໜຶ່ງພີ່ນ້ອງເອີຍ ທີ່ຢູ່ໃນອັນຫ້ອງວ່າການເນາະ ເພິ່ນກໍວ່າ ອັນເປັນຈັ່ງໃດ ເພິ່ນກໍເປັນໝູ່ກັນຄູ່ກັບເພິ່ນພີ່ນ້ອງເອີຍເນາະ ທາງບໍ່ຫຼ້າກໍໄດ້ ເພິ່ນວ່າ ອັນຂໍຄວາມຊ່ວຍເຫຼືອມາໃຫ້ມາຖ່າຍເບິ່ງແດ່ ເພິ່ນວ່າ ເລື່ອງລາວຊີວິດຂອງຄອບຄົວນີ້ ອັນທັງບໍ່ມີອີ່ຫຍັງເລີຍ ເພິ່ນວ່າ ແມ້ແຕ່ຜ້າຫົ່ມແພປົກມຸ້ງໝອນກໍຍັງບໍ່ມີຫຍັງເລີຍເນາະ. ຂອງເພິ່ນມາມື້ນະ ຂ້ອຍດຶງເຂົ້າໄປ ໄປ ເຂົ້າໄປເບິ່ງໃນເຮືອນຂອງວ່າຊີ້ແຫຼະ. ໂດຍ ໂດຍ ມີຫຍັງຫຼືບໍ່ມີ ບາດນີ້ເນາະ ເພິ່ນກໍຖ່າຍໝົດ ທີ່ວ່າອັນລຳບາກອີກອັນເລື່ອງໜຶ່ງກໍຄືລຳບາກເລື່ອງທີ່ລາວເວົ້າບໍ່ໄດ້ເນາະ. ແມ່ນ ລາວເປັນຄົນທີ່ເວົ້າບໍ່ໄດ້ພີ່ນ້ອງເອີຍເນາະ ກໍບໍ່ສາມາດສຳພາດ ອັນສອບຖາມເຮົາໄດ້ເນາະ ກໍອາໄສແຕ່ພີ່ນ້ອງເພິ່ນເນາະ. ອັນນີ້ເປັນຫຼານຂອງອີ່ແມ່ເນາະ. ອັນນີ້ຫັ້ນນ້ອງເດ້ ນ້ອງເຈົ້າ ແມ່ນີ້ອັນເປັນ ເປັນເອື້ອຍ ລູກເອື້ອຍ. ອັນນີ້ຫັ້ນລູກນ້ອງ. ອໍ ລູກພີ່ລູກນ້ອງກັນ. ແມ່ນ ອັນນີ້ຫັ້ນນ້ອງແມ່ ອັນນີ້ຫັ້ນ ນ້ອງແມ່. ໂອ້ ນ້າສາວ ນ້າສາວ ອັນນີ້ເອື້ອຍ. ເອີ ເຂົ້າໃຈແລ້ວບາດນີ້. ນ້າສາວນີ້ ນ້າສາວນີ້ ເປັນນ້ອງ ນ້ອງແມ່ ນ້ອງແມ່ເພິ່ນ ອັນນີ້ນ້າສາວ. ເອີ ນ້ອງແມ່ເພິ່ນນີ້ເນາະ. ອັນນີ້ ອັນນີ້ກໍຫ້ອງແມ່ກັບນ້າສາວ ນີ້ກໍຫ້ອງແມ່. ໂອ້ ສະແດງວ່າອັນທີ່ວ່າຊຸມເຈົ້າຢືນກັບພີ່ນ້ອງກັນເອງເນາະ. ແມ່ນ. ອໍ ສາຍເລືອດເດ້ ສາຍເລືອດເນາະ ກໍເລີຍເບິ່ງເນາະ. ທີ່ຜ່ານມາກະທາງອັນ ທາງຜູ້ຕາຍນີ້ເພິ່ນຊື່ແນວໃດອັນນະ? ຊື່ຕຸ້ຍ ຊື່ຕຸ້ຍ ພີ່ນ້ອງເອີຍເນາະ. ເມຍນີ້ຊື່ດີ ຊື່ດີ ພີ່ນ້ອງເອີຍ. ເພິ່ນຢູ່ກິນກັນໄດ້ຈັກປີແລ້ວອັນນີ້ຮະ? ອ້າຍ ມັນກໍຫຼາຍປີແລ້ວ ລູກຈົນ 11 ປີ. ເນາະ ຢູ່ກິນກັນມາແລ້ວກໍມາສ້າງກະຕ໊ອບນ້ອຍໆ ໂຕນີ້ຢູ່ເນາະ. ແມ່ນ. ອໍ ນີ້ພີ່ນ້ອງເອີຍ ນີ້ ສ້າງກະຕ໊ອບນ້ອຍໆ. ເອົ້າ ໂອເຄ ອັນລູກໄຫ້ແລ້ວເນາະ. ໂດຍ ລູກຫຼືຫຼານແມ່? ຫຼານ. ໂອ້ ລ້ຽງຫຼານ ແລ້ວ ລ້ຽງຫຼານ ລ້ຽງຫຼານ ພີ່ນ້ອງເອີຍເນາະ. ໂອ້ ເພິ່ນງໍແງແລ້ວ ພີ່ນ້ອງເອີຍ ບາດນີ້. ໄດ້ກິນເຂົ້າກິນນ້ຳກັນແລ້ວບໍ່ນີ້ຮະ? ກິນແລ້ວ. ເນາະ ພີ່ນ້ອງເອີຍ ຄືເປັນແບບຊີ້ນີ້ ຊາວບ້ານ ອັນ ເພິ່ນກະ ອັນນ່າ ຫາແນວມາຊ່ວຍກັນຢູ່ບໍ່? ຊ່ວຍ. ກະຊ່ວຍສ່ຳທີ່ເພິ່ນມີເນາະ. ສ່ຳທີ່ເພິ່ນມີແຫຼະ. ແບບ ເກັບຫາແລ້ວ ເກັບເງິນນີ້ບໍ່ມາຊ່ອຍລາວນີ້? ໂດຍ. ໂອ້ ແບບວ່າເກັບສະມາຄົມອັນນັ້ນເນາະ. ສະມາຄົມກໍຕ່າງຫາກ ເຂົາເຈົ້າມາຊ່ອຍກໍຕ່າງຫາກ ກັນບໍ່ມີແລ້ວ. ໂດຍ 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 ປະກັນໄພຊັ້ນນະ ໃນໝູ່ບ້ານມັນກໍບໍ່ໄດ້ຫຼາຍປານໃດດອກເນາະ. ໄດ້ 10 ກວ່າລ້ານ ແລ້ວໂລງສົບເນາະ. ໂລງ ບໍ່ໄດ້ ອັນນັ້ນເດ້ ຈ້າງເຂົາເຈົ້າກໍຜູ້ລະລ້ານ ຜູ້ລະລ້ານ. ຈ້າງ ເອົາລົງຫັ້ນເດ້. ເອີ ຈ້າງເຂົາເອົາລົງຫັ້ນໃດ. ໂດຍ. ອໍ ໄດ້ເງິນ ຫ້າຄົນພຸ້ນ. ພີ່ນ້ອງເອີຍ ນີ້ແຫຼະເລື່ອງລາວຊີວິດເນາະ. ທາງມາລາກະ ອັນ ຈະໄດ້ມອບເງິນຊ່ວຍເຫຼືອເດີ ອັນສົມທົບເນາະ ກະບໍ່ຫຼາຍປານໃດເດີ ກະຊິມອບເງິນໃນສ່ວນຂອງທາງອັນຜູ້ໃຫຍ່ໃຈດີເນາະ ພີ່ນ້ອງເອີຍ ທາງອັນຮົງກົງ ພີ່ນ້ອງເອີຍເນາະ ກະຊິມອບໃຫ້ເພິ່ນຢູ່ ອັນນ່າ 500 ບາດເດີ 500 ບາດ. ໂດຍ ນຳໄດ້ກະ ແລະກະພໍໄດ້ສົມທົບໃຫ້ລາວນີ້ໄປຊື້ເຂົ້າຊື້ນ້ຳເນາະ ເນາະ ທາງອັນເພິ່ນກໍບອກອັນໄວ້ເນາະ ວ່າຖ້າວ່າລະວ່າໄປເຈີຄົນທຸກຍາກບໍ່ ຫຼືວ່າຄົນອັນຕ້ອງການຄວາມຊ່ວຍເຫຼືອ ຄືແບບຊີ້ກະຈຳເປັນຕ້ອງອັນໃຫ້ເພິ່ນເດີ ເພິ່ນເອົາໄປຊ່ວຍເຫຼືອຄົນທຸກຍາກ ຄົນທີ່ທຸກອີ່ຫຼີເດີ ເພິ່ນບອກເນາະ ແລະກະອີກອັນ 200,000 ເດີ ອັນນີ້ກະເປັນທາງອັນແມ່ຕູ້ USA ເດີ ຈາກສະຫະລັດອາເມລິກາເດີ ເພິ່ນກໍໄດ້ຝາກເງິນໄວ້ນຳວາລາເນາະ. ດີມີແຮງ. ໂດຍ. ເວົ້າແລ້ວຢາກໄຫ້. ບໍ່ຕ້ອງໄຫ້ດອກເດີ ດຽວເຮົາກໍຊິໄດ້ອັນຖ່າຍເນາະ ໃນເມື່ອ ອົດບໍ່ໄດ້. ອົດ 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 ສູ້ໆເດີ. ບໍ່ຕ້ອງໄຫ້ ບໍ່ຕ້ອງໄຫ້. ໂອ້ຍ ແມ່ເນາະ ພີ່ນ້ອງເອີຍເນາະ ກໍເປັນເງິນສົມທົບ ອັນທີ່ວ່າເພິ່ນຝາກໄວ້ນຳວາລາເນາະ ຖ້າໄປເຈີຄອບຄົວໃດທີ່ລຳບາກສຸດໆນະ ພີ່ນ້ອງເອີຍ ບໍ່ມີຢູ່ມີກິນຄືແບບຊີ້ນີ້ ກໍຊ່ວຍເຫຼືອເພິ່ນບອກເດີ. ໂດຍ ກໍເປັນທາງແມ່ຕູ້ USA ເນາະ. ເອົາ ອົດເດີ ອົດເດີ ສູ້ ສູ້ ສູ້ເອົາເດີ ອົດເອົາເດີ ສູ້ໄປກ່ອນເນາະ. ຖ້າວ່າເນາະ ອັນເປັນຈັ່ງໃດທາງວາລາກໍຊິມາຕິດຕາມເບິ່ງໃໝ່ອີກເດີ ເດີແມ່ເດີ. ໂດຍ ໂດຍ ເດີ ມາຕິດຕາມເບິ່ງລາວ ທາງວາລາເຫັນເນາະ ແລ້ວກະສົງສານເອັນດູເມດຕາເດີ ເອັນດູເມດຕາເພິ່ນແຫຼະ. ຖ້າຫາກເນາະ ຖ້າມີຜູ້ໃຫຍ່ທ່ານໃດອີກຢາກສົມທົບຊ່ວຍເຫຼືອໃນກ່ຽວກັບການເຮັດເຮືອນເຮັດຊານເພິ່ນນີ້ແຫຼະເນາະ. ແມ່ນ. ກະວາລາກໍຈະໄດ້ມາມອບໃຫ້ອັນສົມທົບກັບຊຸມເພິ່ນ ພີ່ນ້ອງເອີຍເນາະ. ທັງອັນ ໜ້າຈະເປັນອັນ ອີຫຍັງ ພວກໂລງສົບບໍ່ມາເຮັດນີ້ເນາະ. ແມ່ນ ຕາມົນ. ຕາມົນ. ໂດຍ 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 ວາລາກໍຈະໄດ້ມາສົມທົບຕົວນີ້ແຫຼະ ພີ່ນ້ອງເອີຍເນາະ ເນາະ. ແຕ່ວ່າຊິໃຫ້ໄປກ່ອນເບື້ອງຕົ້ນເນາະ ພີ່ນ້ອງເນາະ ກະເປັນເງິນທີ່ເພິ່ນຝາກໄວ້ເນາະ ພີ່ນ້ອງເນາະ. ເອົາ ວາລາກໍຊິໄດ້ ເອົາ ພີ່ນ້ອງເອີຍເນາະ ທາງວາລາກໍຊິໄດ້ມອບອັນບັນເທົາທຸກເບື້ອງຕົ້ນເນາະ ກໍເປັນເງິນຂອງ ນີ້ຢາກໄດ້ກ່ອນແລ້ວເດ້ນີ້ ພີ່ນ້ອງເອີຍ ນີ້ເນາະ ກໍເປັນເງິນອັນທາງອັນເອື້ອຍຈັນເນາະ ເພິ່ນກໍຝາກມາອັນໃຫ້ວາລາອັນໄວ້ຊ່ວຍເຫຼືອຄົນທີ່ທຸກຍາກອີ່ຫຼີ ເພິ່ນວ່າເນາະ ຄົນທີ່ລຳບາກອີ່ຫຼີເນາະ. ນີ້ແຫຼະຄືລຳບາກສຸດໆເລີຍ ພີ່ນ້ອງເອີຍເນາະ ຄືທາງຄອບຄົວເພິ່ນນີ້ຫາເຊົ້າກິນຄ່ຳ ລຳບາກ ຮັບຈ້າງຮັບບາຍກໍບໍ່ພໍຊິໄດ້ເນາະ ແລ້ວກໍຈົນຕັດສິນໃຈຄິດສັ້ນ ພີ່ນ້ອງເອີຍເນາະ. ແລ້ວວາລາກໍຊິໄດ້ມອບເປັນຂອງເອື້ອຍຈັນເນາະ ຈາກຮົງກົງ ເພິ່ນກໍລວບລວມກັບໝູ່ຄູ່ເພິ່ນເນາະ ຢູ່ທາງຮົງກົງເດີ. ອັນນີ້ກໍເອົາ ສາທຸ ໃຫ້ເພິ່ນຢູ່ດີມີແຮງ. ໂດຍ ເອົາເດີ ເພິ່ນຢູ່ດີມີແຮງ. ໂດຍ ນົບ ໃຈເດີ ເພິ່ນຢູ່ດີມີແຮງ. ຂອບໃຈເດີ. ໂດຍ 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 ເອົາ ພີ່ນ້ອງເນາະ ໂດຍ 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 ເອົາ ພີ່ນ້ອງເອີຍ ອັນນີ້ກໍ ຊ່ວຍເຫຼືອກໍໃຫ້ຢູ່ດີມີແຮງ ໂດຍ ສຸກກາຍສຸກໃຈ. ໂດຍ. ໝັ້ນຍືນ. ໂດຍ ໂດຍ ເອົາ ຂອບບຸນຂອບຄຸນເອື້ອຍຈັນເພິ່ນເດີ ທາງເອື້ອຍຈັນເດີ. ຂອບໃຈເອື້ອຍຈັນ. ໃຈເດີ ຢູ່ດີມີແຮງ. ເອື້ອຍຈັນນັ້ນຮົງກົງ. ເຂົ້າໃຈແລ້ວ. ໃຫ້ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ. ໂດຍ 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 ໂດຍ. ສ້າງ ໂດຍ ໂດຍ. ເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ. ໂດຍ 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 ໂດຍ. ເອົ້າ ບາດນີ້ກະຊິໄດ້ມອບອີກຜູ້ໃຫຍ່ທ່ານໜຶ່ງ ພີ່ນ້ອງເອີຍເນາະ ກໍຄືທາງອັນແມ່ຕູ້ USA ເດີ. ອັນທາງວາລາກໍຊິມອບໃຫ້ເນາະ ໃຫ້ຊຸມເພິ່ນບັນເທົາທຸກເບື້ອງຕົ້ນກ່ອນ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງ ລາຍການຕໍ່ໄປທາງວາລາກໍຈະມອບເປັນເງິນຂອງທາງອັນແມ່ຕູ້ເດີ ແມ່ຕູ້ຈາກທາງສະຫະລັດອາເມລິກາ ພີ່ນ້ອງເອີຍ ຈາກ USA ທາງຄອບຄົວເດີ. ອັນນີ້ກໍເປັນເງິນທີ່ເພິ່ນຝາກໄວ້ເນາະ ໃຫ້ຊ່ວຍເຫຼືອ ເພິ່ນວ່າບັນເທົາທຸກຄົນທີ່ເຈົ້າໄປພົບພໍ້ ເພິ່ນວ່າຄົນໃດທີ່ທຸກຍາກເນາະ ເພິ່ນກໍຝາກໄວ້ນຳບ່າວຫຼ້າ ກະໃຫ້ມອບໃຫ້ເພິ່ນ ເພິ່ນວ່າໃຫ້ມອບໃຫ້ເຂົາເດີ ຊື້ເຂົ້າຊື້ນ້ຳ ເພິ່ນວ່າບັນເທົາທຸກເບື້ອງຕົ້ນເນາະ. ໂດຍ ໂດຍ ເອົາ ໃຫ້ອັນ ແມ່ຕູ້ ມີແຮງເດີ ແມ່ຕູ້ຢູ່ເສຍກໍ USA USA ໃຫ້ລາວຫັ້ນຢູ່ດີມີແຮງ ໂດຍ ບຸນຄ້ຳບຸນຊູ ໂດຍ ຫາຍພະຍາດໂລຄາ ສາທຸ ອາຍຸໝັ້ນຂວັນຍືນເນາະ ສາທຸ ອາຍຸໝັ້ນຂວັນຍືນ ເນາະ. ເອົາ ພີ່ນ້ອງເອີຍເນາະ ທາງບ່າວຫຼ້າກໍດີມົກດີໃຈ ເອົາໄວ້ຊື້ເຂົ້າຊື້ນ້ຳເດີ. ໂດຍ ໂດຍ ໂອ້ ຂອບໃຈພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າພີ່ນ້ອງເອີຍເນາະ ທາງບ່າວຫຼ້າກໍຂໍຂອບບຸນຂອບຄຸນຜູ້ໃຫຍ່ທັງສອງທ່ານ ພີ່ນ້ອງເອີຍເນາະ. ບໍ່ວ່າຈະເປັນທາງເອື້ອຍຈັນ ຮົງກົງ ພີ່ນ້ອງ ເພິ່ນກໍຝາກມາມື້ວານນີ້ແຫຼະ ພີ່ນ້ອງເອີຍເນາະ ເອົາມາໄວ້ໃຫ້ທາງບ່າວຫຼ້າ ບ່າວຫຼ້າກໍຈະໄດ້ໂທບອກເພິ່ນເນາະ ວ່າຈຳນວນເງິນເພິ່ນຍັງເຫຼືອເທົ່ານັ້ນເທົ່ານີ້ເນາະ. ແລະບາດນີ້ ບ່າວຫຼ້າກໍຂໍຂອບບຸນຂອບຄຸນທີ່ຜູ້ໃຫຍ່ທີ່ບ່າວຫຼ້າເຄົາລົບຮັກ ແລະນັບຖືທີ່ສຸດເນາະ ກໍເປັນແມ່ຂອງບ່າວຫຼ້າເນາະ ທາງ USA ຜູ້ທີ່ເພິ່ນຄອຍຊ່ວຍເຫຼືອ ຄອຍອຸປະຖຳ ຄອຍຊັບພອດບ່າວຫຼ້າມາຕະຫຼອດເນາະ. ຂໍໃຫ້ທາງແມ່ຕູ້ເດີ ແມ່ຕູ້ ຈົ່ງມີແຕ່ຄວາມສຸກຄວາມຈະເລີນເດີແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີແມ່ເນາະ. ບຸນຮັກສາເທວະດາຄຸ້ມຄອງເຈົ້າເດີແມ່ເດີ ຂຶ້ນເໜືອລ່ອງໃຕ້ເນາະ ໃຫ້ໄປລອດປອດໄພເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ອາຍຸໝັ້ນຂວັນຍືນ ອາຍຸຮ້ອຍໆປີແມ່ເອີຍ ສາທຸ. ຂໍໃຫ້ຄຸນພະຄຸນເຈົ້າຄຸ້ມຄອງ ເທວະບຸດເທວະດາເນາະ ສິ່ງສັກສິດທັງຫຼາຍໃນໂລກນີ້ຄຸ້ມຄອງເຈົ້າເດີແມ່ເດີ ສຸກໃຫ້ອາຍຸຍືນຍາວຂຶ້ນເລື້ອຍໆ ຂໍໃຫ້ຮ້ອຍໆປີເດີແມ່ເດີເນາະ. ເອົ້າ ແລ້ວກໍຊິໄດ້ຂອບຄຸນທາງເອື້ອຍຈັນອີກເນາະ ທາງເອື້ອຍຈັນ ທາງໝູ່ຄູ່ເພິ່ນເນາະ ຢູ່ທາງຮົງກົງເນາະ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ທາງເອື້ອຍຈັນເນາະ. ເງິນທີ່ເຈົ້າທານມາແລ້ວ ບ່າວຫຼ້າກໍໃຫ້ເຖິງມືຄົນທີ່ທຸກຍາກອີ່ຫຼີເດີ. ນີ້ກໍຄືຄອບຄົວທີ່ທຸກຍາກອີ່ຫຼີເນາະ ຜົວເພິ່ນຕັດສິນໃຈເນາະ ປິດຊີວິດເຈົ້າຂອງ ຈົນໜີໄປຂ້າຕົວຕາຍເນາະ ກໍຍ້ອນຄວາມທຸກຄວາມຍາກນີ້ແຫຼະ. ນີ້ແຫຼະຄືຄົນທີ່ທຸກຍາກອີ່ຫຼີເນາະ ພີ່ນ້ອງເອີຍ. ບ່າວຫຼ້າກໍໄດ້ມອບໃຫ້ແລ້ວເດີ ເຖິງມືແລ້ວເດີເອື້ອຍເອີຍເນາະ. ກໍຂໍໃຫ້ເຈົ້າຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ຜູ້ທີ່ຊ່ອຍກໍໃຫ້ບຸນຄ້ຳນຳຊູໝູ່ເຈົ້າ ຂໍໃຫ້ທຸກເຈົ້າມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ. ເອົ້າ ພີ່ນ້ອງເອີຍເນາະ ຄລິບນີ້ບ່າວຫຼ້າກໍຈະໄດ້ໄປເບິ່ງຊຸມເພິ່ນມ້າງເຮືອນມ້າງຊານຂອງທາງເອື້ອຍດີເນາະ. ແມ່ນ ທາງສາວດີ ທາງເອື້ອຍດີ ຜົວເພິ່ນກະນີ້ແຫຼະພີ່ນ້ອງເອີຍ ບຸນວາສະໜາເພິ່ນໄດ້ເທົ່ານີ້ ເພິ່ນວ່າເນາະ ສ້າງມາແລ້ວກະມີຄວາມທຸກຄວາມຍາກ ຕັດສິນໃຈໄປຂ້າຕົວຕາຍພີ່ນ້ອງເອີຍເນາະ ປິດຊີວິດເຈົ້າຂອງເນາະ. ທາງບ່າວຫຼ້າກະຂໍສະແດງຄວາມເສຍໃຈນຳເຈົ້າເດີ. ໂດຍ ຂໍສະແດງຄວາມເສຍໃຈເດີ. ໂດຍ ສູ້ໆຕໍ່ໄປເດີ. ສູ້ເດີ ບໍ່ຕ້ອງທໍ້. ແລ້ວເຮົາກໍຊິວາງແຜນກັນເຮັດຈັ່ງໃດຕໍ່ໄປບາດນີ້ ເລື່ອງລູກເລື່ອງຫຼານນີ້? ກໍລ້ຽງໄປນີ້ແຫຼະ. ໂອ້ ເບິ່ງຊ່ອຍລາວແດ່ເດີ ຊຸມເຈົ້າຜູ້ເປັນພີ່ເປັນນ້ອງ ເປັນຫຍັງກະຢ່າຖິ້ມລາວເດີ ເບິ່ງຊ່ອຍລາວເດີ. ທາງບ່າວຫຼ້າກະ ຖ້າວ່າມີຄວາມຊ່ວຍເຫຼືອຈັ່ງໃດເນາະ ຫຼືວ່າມີເຄື່ອງບັນເທົາທຸກບໍ່ ຖ້າມີຜູ້ເພິ່ນຢາກຊ່ວຍເຫຼືອເນາະ ແລ້ວກະທາງບ່າວຫຼ້າກະຊິໄດ້ເຂົ້າມາແຈ້ງຂ່າວດີ ຫຼືວ່າມາຢ້ຽມມາຢາມຊຸມເຈົ້າໃໝ່ອີກຄັ້ງໜຶ່ງເນາະ. ທາງບ່າວຫຼ້າກໍມີເຂດຢູ່ທາງຈຸດສຸມລຳທວຍພຸ້ນແຫຼະ ໄກພີ່ນ້ອງເອີຍ ເຂດຈາກນີ້ມານີ້ກໍ 100 ປາຍກິໂລ. ບ່າວຫຼ້າກໍຕ້ອງເດີນທາງຂຶ້ນໄປອີກ ເພາະວ່າເຂດທາງບ່າວຫຼ້າບໍ່ທັນແລ້ວເດີ ຍັງຫຼາຍເຂດຢູ່ເນາະ. ບ່າວຫຼ້າກໍຊິທ່ຽວໄປທ່ຽວມາເນາະພີ່ນ້ອງເອີຍ. ເອົ້າ ກໍຊິເຂົ້າໄປເບິ່ງໃນບ່ອນທີ່ເພິ່ນເອົາເສົາເອົາຫຍັງອອກພີ່ນ້ອງເອີຍ. ນີ້ ຊາວບ້ານເພິ່ນກໍມາຊ່ອຍກັນ. ໂທ້ ອອກເດີແມ່ຕູ້ ລະວັງເດີເສົາເດີ. ເອົ້າ ພີ່ນ້ອງເອີຍ ນີ້ ປາດ ນີ້ ທີ່ຈິງມັນກໍບໍ່ໄດ້ມີຫຍັງ ສັງກະສອກສັງກະສີກໍຮົ່ວເບິດພີ່ນ້ອງເອີຍ. ເຮືອນຊານປວກກິນພີ່ນ້ອງເອີຍ ນີ້ ປວກກິນເຮືອນຊານທີ່ເພິ່ນເບິດນີ້ເນາະ. ກໍ 2-3 ວັນທີ່ຜ່ານມາພີ່ນ້ອງເອີຍ ເລື່ອງລາວຊີວິດເພິ່ນໄດ້ຕັດສິນໃຈຈົບຊີວິດເຈົ້າຂອງພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຄົນເຮົາເນາະ ທຸກຍາກກໍບໍ່ຮູ້ທາງອອກ ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ນີ້ແຫຼະ ບໍລິເວນຮອບໆບ້ານ ອັນນີ້ກໍຢູ່ທາງບ້ານ ອັນນີ້ແຫຼະພີ່ນ້ອງເອີຍ ທາງບ້ານສະຂຶ້ນພີ່ນ້ອງເອີຍ ນີ້ ຊາວບ້ານກໍໄດ້ພີ່ນ້ອງເອີຍ ກໍມາຊ່ອຍກັນເຕັມທີ່ເລີຍນີ້. ເພິ່ນກໍຊິເຮັດຈັ່ງໃດຕໍ່ກໍຍັງບໍ່ຮູ້ພີ່ນ້ອງເອີຍ ບ່າວຫຼ້າກໍຊິມາຕິດຕາມເບິ່ງນຳເພິ່ນຢູ່ພີ່ນ້ອງເອີຍເນາະ. ອັນນີ້ກໍໜ້າຈະເປັນທາງເຈົ້າຂອງ ຜູ້ທີ່ເພິ່ນເຮັດໂລງສົບຂາຍພີ່ນ້ອງເອີຍ ຊ່ວຍບໍລິຈາກຖົມທີ່ຖົມຫຍັງ ແຕ່ວ່າເລື່ອງເຮືອນເລື່ອງຊານຍັງບໍ່ຮູ້ເນາະ. ບ່າວຫຼ້າກໍຊິໄດ້ມາຕິດຕາມເບິ່ງອີກທີໜຶ່ງພີ່ນ້ອງເອີຍເນາະ ຮອບໜ້າເນາະ. ເອົາ ໂອເຄພີ່ນ້ອງເອີຍເນາະ ເລື່ອງລາວຊີວິດຂອງຄອບຄົວນີ້ກໍໜ້າສົງສານພີ່ນ້ອງເອີຍນີ້ເນາະ ກໍຄືເຮືອນພີ່ນ້ອງເພິ່ນກໍນີ້ແຫຼະ ສະພາບການເປັນຢູ່ກໍຊິເປັນລັກສະນະນີ້ເນາະ ແຕ່ວ່າຄອບຄົວຂອງເພິ່ນນີ້ແບບນີ້ເລີຍພີ່ນ້ອງເອີຍ ຢູ່ກັນແບບລັນທົດອີ່ຫຼີພີ່ນ້ອງເອີຍເນາະ ຫາເຂົ້າຫານ້ຳກິນ ຮັບຈ້າງ ວັນໜຶ່ງທາງຜົວໄດ້ຄິດສັ້ນຕັດສິນໃຈໄປຂ້າຕົວຕາຍ ຖິ້ມຊີວິດລູກນ້ອຍທັງສີ່ຄົນເນາະ ຄົນກົກກໍໄປບວດ ອາໄສເອົາເຂົ້າເອົານ້ຳນຳວັດມາກິນ ເພື່ອບັນເທົາຊີວິດເຈົ້າຂອງເນາະພີ່ນ້ອງເນາະ. ເນາະ ເລື່ອງລາວທີ່ແບບໜ້າສົງສານພີ່ນ້ອງເອີຍເນາະ ທາງບ່າວຫຼ້າກໍຂໍເປັນກຳລັງໃຈໃຫ້ຊຸມເພິ່ນເນາະ ຂໍໃຫ້ຊຸມເພິ່ນສູ້ໆຕໍ່ໄປເດີເນາະພີ່ນ້ອງເອີຍ. ຄົນໃດທີ່ເບິ່ງຄລິບນີ້ເນາະ ບໍ່ຊ່ອຍຫຍັງກໍກົດໄລ້ກົດແຊພີ່ນ້ອງເອີຍ ເພື່ອເປັນກຳລັງໃຈເນາະ ໃຫ້ທາງຄອບຄົວນີ້ໄດ້ສູ້ຕໍ່ໄປອີກທີໜຶ່ງພີ່ນ້ອງເອີຍ. ເອົາ ບ່າວຫຼ້າຂໍເປັນກຳລັງໃຈໃຫ້ຊຸມເພິ່ນສູ້ໆຕໍ່ໄປ. ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ຊິໄດ້ໄປພົບພໍ້ກັນໃໝ່ຢູ່ທາງຈຸດຊຸມລຳທວຍພີ່ນ້ອງນະ. ຫຼັງຈາກນັ້ນລະກໍລະຊິໄດ້ລົງມາໃໝ່ອີກ ເພື່ອມີການຊ່ວຍເຫຼືອເນາະ ຖ້າບໍ່ມີກະຊິໄດ້ມາ ນານໆທີກໍຊິໄດ້ມາແວະວຽນເນາະ ເພາະວ່າມັນໄກກັນເນາະພີ່ນ້ອງເນາະ. ເອົາ ໂອເຄ ບ່າວຫຼ້າຊິຂໍຕົວລາໄປກ່ອນພີ່ນ້ອງເອີຍ ພົບພໍ້ກັນໃໝ່ອີກຄລິບໜ້າ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.